ວັນທີ 8 ພະຈິກ 2025 ຢູ່ທີ່ກອງພັນ 163 ມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ແລະ ກອງບັນຊາການທະຫານແຂວງຫົວພັນ ໄດ້ຈັດພິທີວາງສີລາລຶກກໍ່ສ້າງຫ້ອງການສຳນັກງານກອງພັນທະຫານຮາບ 163 ຂຶ້ນ, ໂດຍມີສະຫາຍ ພອນສຸກ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງຫົວພັນ, ສະຫາຍ ພົນຕີ ໄພວັນ ຈັນທະພົມມາ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີການນຳແຂວງ, ພະແນກການ, ກອງບັນຊາການທະຫານແຂວງ, ອຳນາດການປົກຄອງເມືອງຊຳເໜືອ, ປະທານມູນນິທິສຸດາພອນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ມີຄຳເຫັນ ແລະ ກ່າວເປີດພິທີວາງສີລາລຶກໂຄງການກໍ່ສ້າງຫ້ອງການກອງພັນທະຫານຮາບ 163 ທະຫານແຂວງຫົວພັນ, ໂດຍອີງຕາມທີ່ຕັ້ງ, ພາລະບົດບາດ ແລະ ການເຄື່ອນໄຫວຂອງມູນນິທິ ແລະ ອີງໃສ່ຄວາມຈຳເປັນຂອງຫ້ອງການກອງພັນທະຫານຮາບ 163 ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນປັດຈຸບັນ ແລະ ອະນາຄົດ, ມູນນິທິສຸດາພອນຊ່ວຍເຫຼືອສັງຄົມ ຈຶ່ງເຫັນໄດ້ຄວາມຈຳເປັນດັ່ງກ່າວ, ຈຶ່ງມີຄວາມຕັ້ງໃຈຢາກປະກອບສ່ວນທຶນຮອນເພື່ອສ້າງຫ້ອງການຈຳນວນໜຶ່ງຫຼັງ ໃຫ້ແກ່ກອງພັນທະຫານຮາບ 163 ໂດຍໄດ້ປະສານສົມທົບກັບກອງບັນຊາການທະຫານແຂວງຫົວພັນ, ຂໍທິດຊີ້ນຳຈາກຂັ້ນເທິງຢ່າງຖືກຕ້ອງຕາມລະບຽບການ, ໂດຍສະເພາະແມ່ນອົງການປົກຄອງແຂວງຫົວພັນ ແລະ ພະແນກການທີ່ກ່ຽວຂ້ອງທຸກພາກສ່ວນ. ສະນັ້ນຈຶ່ງໄດ້ຕົກລົງໃຫ້ມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມລະດົມທຶນຊ່ວຍເຫຼືອ ເພື່ອສ້າງຫ້ອງການເປັນອາຄານສອງຊັ້ນ, ປະກອບມີຫ້ອງເຮັດວຽກ 11 ຫ້ອງ, ໜຶ່ງຫ້ອງປະຊຸມ, ແປດຫ້ອງນ້ຳ, ມີອຸປະກອນຮັບໃຊ້ເຟີນີເຈີ ແລະ ເຄື່ອງໃຊ້ໄຟຟ້າຄົບຊຸດ, ລວມມູນຄ່າກໍ່ສ້າງທັງໝົດ 5 ຕື້ 653 ລ້ານ 488 ພັນກີບ. ໂອກາດດັ່ງກ່າວກໍໄດ້ຕັດແຖບຜ້າເປີດພິທີຢ່າງເປັນທາງການ.